ວັນທີ 3 ພຶດສະພາ 2026 ນີ້, ພະແນກການເງິນແຂວງຫົວພັນ ໄດ້ຈັດຝຶກອົບຮົມການນຳໃຊ້ລະບົບຂໍ້ມູນຂ່າວສານຄຸ້ມຄອງຊັບສິນຂອງລັດແບບເອເລັກໂຕນິກ ໃຫ້ພະນັກງານລັດຖະກອນຂະແໜງຄຸ້ມຄອງຊັບສິນຂອງລັດ ຢູ່ທີ່ຫ້ອງປະຊຸມພະແນກການເງິນແຂວງ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ລຸນທອງ ເພັດໄຊສົມພັນ ຮອງຫົວໜ້າພະແນກການເງິນແຂວງຫົວພັນ, ທ່ານ ວຽງທາ ຈິດດາລາ ຮອງຫົວໜ້າກົມຄຸ້ມຄອງຊັບສິນກະຊວງການເງິນ ພ້ອມດ້ວຍທີມງານ, ມີບັນດາທ່ານຄະນະຮັບຜິດຊອບ, ວິທະຍາກອນ ແລະ ນັກສຳມະນາກອນເຂົ້າຮ່ວມຢ່າງພ້ອມພຽງ. ໃນການຈັດຊຸດຝຶກອົບຮົມຄັ້ງນີ້ ກໍເພື່ອເປັນການຫັນເອົາວຽກງານເກັບລາຍຮັບຊັບສິນມາເຂົ້າໃນລະບົບ, ເປັນການປັບປຸງກົນໄກການແຈ້ງມອບໃຫ້ມີຄວາມສະດວກ, ທັງເປັນການຍົກລະດັບລະບົບໃຫ້ສາມາດເກັບກຳຂໍ້ມູນໄດ້ກວ້າງຂວາງຫຼາຍຂຶ້ນ, ເພື່ອນຳໃຊ້ເຂົ້າໃນການວິເຄາະວິໄຈ, ການເຊື່ອມຕໍ່ລະບົບຕ່າງໆຈາກທັງພາຍນອກ ແລະ ພາຍໃນກະຊວງການເງິນ, ເຊື່ອມກັບລະບົບໃຫ້ຖືກຕ້ອງສອດຄ່ອງກັບຄວາມເປັນຈິງ. ຈາກສະພາບການປັບປຸງປ່ຽນແປງ, ຈຶ່ງໄດ້ຈັດຊຸດຝຶກອົບຮົມຄັ້ງນີ້ ເພື່ອສ້າງຜູ້ຊຳນານງານ, ຜູ້ທີ່ນຳໃຊ້ຕົວຈິງ, ທີ່ຈະເປັນຂົວຕໍ່ໃນການຜັນຂະຫຍາຍບັນດາບົດຮຽນຕ່າງໆ ທີ່ນັກວິທະຍາກອນຈະໄດ້ຖ່າຍທອດໃຫ້ໃນໄລຍະ 2 ວັນ, ເຊິ່ງການອັບເດດໃໝ່ການເກັບລາຍຮັບ, ການຄຸ້ມຄອງຖານລາຍຮັບ, ການສ້າງຖານລາຍຮັບໃໝ່, ວຽກງານທີ່ຫັນເປັນທັນສະໄໝ, ການສັງລວມສະຖິຕິຊັບສິນຂອງລັດ ດ້ວຍການສ້າງກົນໄກການປະສານສົມທົບກັບຂະແໜງການທີ່ກ່ຽວຂ້ອງ, ເພື່ອເຮັດໃຫ້ການປະຕິບັດໜ້າທີ່ວຽກງານຕົວຈິງໃຫ້ມີຄວາມສະດວກວ່ອງໄວທັນກັບເຫດການວຽກງານຕົວຈິງ. ໂອກາດນີ້ ທ່ານ ວຽງທອງ ຈິດດາລາ ຮອງຫົວໜ້າກົມຄຸ້ມຄອງຊັບສິນກະຊວງການເງິນ ຍັງໄດ້ເນັ້ນໃຫ້ນັກສຳມະນາກອນເອົາໃຈໃສ່ດ້ວຍຄວາມຮັບຜິດຊອບສູງ ໃນການຄົ້ນຄວ້າຮ່ຳຮຽນ, ເຊື່ອມຊຶມ ແລະ ແລກປ່ຽນບົດຮຽນກັບນັກວິທະຍາກອນຢ່າງເລິກເຊິ່ງ, ພ້ອມທັງເກັບກ່ຽວເອົາບັນດາບົດຮຽນໃນຄັ້ງນີ້ໄປນຳໃຊ້ ແລະ ຈັດຕັ້ງປະຕິບັດໃຫ້ໄດ້ຮັບໝາກຜົນສູງສຸດ, ເພື່ອພ້ອມກັນເຮັດໃຫ້ວຽກງານຂະແໜງຄຸ້ມຄອງຊັບສິນຂອງລັດເຂັ້ມແຂງຂຶ້ນເປັນກ້າວໆ.